ພິທີມອບຮັບອາຄານຮຽນຫຼັງໃໝ່ ໂຮງຮຽນປະຖົມສົມບູນບ້ານແກ້ງແຄນ ເມືອງເຊບັ້ງໄຟ ແຂວງຄຳມ່ວນ ໂດຍໄດ້ຮັບການສະໜັບສະໜູນຈາກທາງກອງທຶນຮ່ວມໃຈທະນາຄານຮ່ວມພັດທະນາ ຫຼື JDB ລວມມູນຄ່າແມ່ນ 916 ລ້ານກວ່າກີບ. ໃນອາທິດຜ່ານມາ ໄດ້ມີພິທີມອບຮັບອາຄານຮຽນຫຼັງໃໝ່ ໂຮງຮຽນປະຖົມບ້ານແກ້ງແຄນ ເມືອງເຊບັ້ງໄຟ ແຂວງຄຳມ່ວນ ໂດຍການອຸປະຖຳທຶນກໍ່ສ້າງຈາກກອງທຶນຮ່ວມໃຈທະນາຄານຮ່ວມພັດທະນາ ຫຼື JDB ໂດຍການເຂົ້າຮ່ວມຂອງປະລິນຍາເອກ ແກ້ວອຸດອນ ບຸດສິງຂອນ ຮອງເຈົ້າແຂວງຄຳມ່ວນ, ທ່ານ ວິໄລ ສີພະພອນ ປະທານສະພາຜູ້ບໍລິຫານທະນາຄານຮ່ວມພັດທະນາ, ມີທ່ານຮອງເຈົ້າເມືອງ, ບັນດາອົງການຈັດຕັ້ງທີ່ກ່ຽວຂ້ອງອ້ອມຂ້າງເມືອງເຊບັ້ງໄຟເຂົ້າຮ່ວມ. ການກໍ່ສ້າງອາຄານຫຼັງນີ້ໄດ້ເລີ່ມຂຶ້ນໃນວັນທີ 15 ມັງກອນ 2025 ແລະ ສຳເລັດລົງໃນວັນທີ 28 ມີນາ 2025 ດ້ວຍໄລຍະເວລາການກໍ່ສ້າງທີ່ວ່ອງໄວ ແລະ ມີປະສິດທິພາບ. ໄລຍະການກໍ່ສ້າງແຕ່ລະຂັ້ນຕອນ, ຕັ້ງແຕ່ການຕັ້ງເສົາເທຄານ, ການເຮັດໂຄງຫຼັງຄາ, ການກໍ່ຝາ, ໄປຈົນເຖິງການຕົບແຕ່ງພາຍໃນ ໄດ້ດຳເນີນໄປຢ່າງເປັນລະບຽບ ແລະ ໄດ້ມາດຕະຖານສູງ. ອາຄານໂຮງຮຽນດັ່ງກ່າວປະກອບດ້ວຍສີ່ຫ້ອງ, ໂດຍມີສາມຫ້ອງຮຽນ ແລະ ໜຶ່ງຫ້ອງການ, ພ້ອມດ້ວຍອຸປະກອນທີ່ທັນສະໄໝ ເຊັ່ນ ໂຕະຕັ່ງນັກຮຽນ 45 ຊຸດ, ຫ້ອງລະ 15 ຊຸດ, ໂຕະຕັ່ງຄູສີ່ຊຸດ, ກະດານດຳສາມແຜ່ນ, ຕູ້ເອກະສານສາມໜ່ວຍ, ພັດລົມສີ່ໜ່ວຍ ແລະ ດອກໄຟສີ່ດອກຕໍ່ຫ້ອງ, ດອກໄຟສອງດອກ ແລະ ພັດລົມສອງໜ່ວຍສຳລັບຫ້ອງຄູ. ທັງໝົດນີ້ແມ່ນເພື່ອສ້າງສະພາບແວດລ້ອມການຮຽນການສອນທີ່ດີທີ່ສຸດໃຫ້ແກ່ນັກຮຽນ ແລະ ຄູອາຈານ. ໄດ້ເລືອກເອົາບ້ານແກ້ງແຄນ ເມືອງເຊບັ້ງໄຟ ເປັນບ່ອນພັດທະນາໂຄງການນັ້ນ ເປັນອາຄານຮຽນຂອງຊັ້ນປະຖົມ ຊຶ່ງວ່າທົດແທນອາຄານເກົ່າທີ່ມັນຊຸດໂຊມຫຼາຍແລ້ວເນາະ. ອັນນີ້ກະເປັນຄວາມຮຽກຮ້ອງຕ້ອງການອັນຈຳເປັນຂອງພໍ່ແມ່ປະຊາຊົນ ເພື່ອສ້າງເງື່ອນໄຂທີ່ດີໃຫ້ແກ່ລູກຫຼານໄດ້ນຳໃຊ້ເພື່ອໄດ້ຮຽນ ໄດ້ສຶກສາຮ່ຳຮຽນເນາະ. ຂໍຂອບໃຈມາທາງທະນາຄານ JDB ເນາະ ທີ່ໃຫ້ທຶນສ້າງໂຮງຮຽນຫຼັງນີ້ໃຫ້ເນາະ. ຖືວ່າຂອບໃຈຫຼາຍໆ ແລະ ບໍ່ມີສິ່ງໃດຊິປຽບເໝືອນໄດ້ຄວາມດີໃຈຂອງຄູອາຈານນະ. ຂອບໃຈຫຼາຍໆ. ການກໍ່ສ້າງອາຄານຫຼັງນີ້ໄດ້ຮັບການສະໜັບສະໜູນທຶນຈາກກອງທຶນຮ່ວມໃຈທະນາຄານຮ່ວມພັດທະນາ ຫຼື JDB ລວມມູນຄ່າການກໍ່ສ້າງທັງໝົດ 916 ລ້ານກີບ ເພື່ອເປັນການປະກອບສ່ວນໃນການພັດທະນາອະນາຄົດອັນສົດໃສຂອງເຍົາວະຊົນໃນຊຸມຊົນ, ພ້ອມທັງເປັນສັນຍະລັກແຫ່ງຄວາມຫວັງໃຫ້ແກ່ປະເທດຊາດ ແລະ ເປັນການຊ່ວຍເຫຼືອສັງຄົມຂອງທະນາຄານຮ່ວມພັດທະນາ.